ໝາກຖົ່ວຂໍດິບພີ່ນ້ອງ ໂຕນີ້ນີ້. ອັນນີ້ກໍແມ່ນໝາກຖົ່ວຂໍທີ່ວ່າຕົ້ມສຸກແລ້ວ ເວລາເຮົາຊິກິນເຮົາກໍປອກມາແບບນີ້ແຫຼະພີ່ນ້ອງ ນີ້ເປັນໃນ ເປັນໃນນີ້ ນີ້ ບີບແລ້ວກໍກິນໂຕທາງໃນນີ້. ໂອ້ຍ ແຊບ ແຊບ ພີ່ນ້ອງ ແຊບ ລົດຊາດມັນໆ. ຄ້າຍກັນກັບໝາກຖົ່ວດິນແຫຼະພີ່ນ້ອງ ມາລອງກິນນຳກັນເດີພີ່ນ້ອງເດີ ມາເດີ ມາເດີ. ເນັ້ນເດີ ນີ້ ໂຕດິບແມ່ນກິນບໍ່ໄດ້ເດີພີ່ນ້ອງ ຖ້າເຮົາຢາກກິນແມ່ນໃຫ້ເຮົານຳມາຕົ້ມໃຫ້ມັນສຸກ ໃຫ້ມັນເປັນສີນີ້ເນາະ ສີໂຕນີ້ ບໍ່ໃຫ້ມັນເປັນສີຂຽວ ໂຕນີ້ແມ່ນສຸກແລ້ວ. ມາ ມາ ມາລອງຊີມມັນກັນເດີ.